ເລີ່ມເລີຍບໍ່? ໂອເຄ ເລີ່ມເລີຍ. ໂອເຄເນາະ. ກ່ອນອື່ນຂໍສະບາຍດີເນາະ ຊື່ກະຕ່າຍ ຄືທຸກຄົນຮູ້ຈັກແລ້ວແຫຼະ ກໍເລີຍບໍ່ໄດ້ເຮັດສະໄລແນະນຳໂຕ. ດຽວມື້ນີ້ຈະມາເວົ້າເລື່ອງຂອງ Git Version Control. ມີໃຜເຄີຍໄດ້ຍິນເລື່ອງ Git ຫຼືວ່າ Version Control ມາກ່ອນບໍ່? ມີໃຜໄດ້ໃຊ້ມາແລ້ວ? ໂອເຄ Git ດຽວກ່ອນທີ່ຈະໄປແນະນຳ ຂໍບອກກ່ອນເລີຍວ່າ Git ເປັນອີ່ຫຍັງທີ່ສຳຄັນເລີຍສຳລັບ Developer ນັກພັດທະນາ ຄົນທີ່ຂຽນໂຄດເນາະ ຫຼືອາດຈະເຮັດ document ຂຽນເອກະສານອື່ນໆ ກໍໃຊ້ Git ກໍໄດ້ຄືກັນ ແຕ່ສຳຄັນທີ່ສຸດແມ່ນນັກພັດທະນານີ້ແຫຼະ. ເຊິ່ງກະມີ Developer ກາຣັນຕີໃຫ້ເຮົາແລ້ວເນາະວ່າ Git ນີ້ສຳຄັນອີ່ຫຼີເນາະ. ເຊິ່ງໝໍນີ້ກໍບໍ່ເຊື່ອປານໃດເນາະ ດຽວເຮົາຈະມາເຮັດໃຫ້ໝໍນີ້ເຊື່ອວ່າ Git ນີ້ສຳຄັນອີ່ຫຼີ. ຕາກ້ອງເຮົາບໍ່ຢາກເຊື່ອປານໃດເນາະ. ດຽວເຮົາຈະມາເວົ້າເລື່ອງ ເວລາເຮົາຂຽນໂຄດ ເຮົາມັກຈະເຈີບັນຫາຫຍັງແດ່. ເຊິ່ງບັນຫາທີ່ເຮົາຈະເຈີຫຼັກໆ ກໍຄືເວລາເຮົາຂຽນແລ້ວ ເຮົາຢາກເຊບປະຫວັດ ຢາກເຊບໂຄດເກົ່າທີ່ເຮົາຂຽນ. ສົມມຸດເຮົາຂຽນມາແບບໜຶ່ງເນາະ ມີປຸ່ມນັ້ນ ມີປຸ່ມນີ້ ສົມມຸດຢາກເພີ່ມ ຫຼືວ່າຢາກປ່ຽນໃໝ່ ແຕ່ວ່າໂຄດຕົວເກົ່າເຮົາຢາກເກັບໄວ້ເດ້ ເຮົາບໍ່ຢາກຖິ້ມລ້າໆຊີ້ນະ. ມາຕໍ່ ກໍຄືສິ່ງທີ່ເຮົາຈະເຮັດກໍຄືສ້າງໄຟລ໌ ເຮົາຂຽນໄຟລ໌ຢູ່ແລ້ວ ແລ້ວເຮົາຢາກເຊບຕົວເກົ່າໄວ້ ເຮົາກໍສ້າງໄຟລ໌ໃໝ່ຂຶ້ນມາ ເຮົາສ້າງໄຟລ໌ໃໝ່ຂຶ້ນມາເປັນ myapp2 myapp3 ແມ່ນບໍ່? ເປັນເວີຊັນໄປ ແລ້ວກໍມີຣີວິວແລ້ວ ມີຕົວໄຟນໍເນາະ ໄຟນໍຄືຕົວສຸດທ້າຍແລ້ວ. ແຕ່ເຮົາຮູ້ສະເໝີວ່າມັນຈະຕ້ອງມີໄຟນໍອອບໄຟນໍ ໄຟນໍ 2 ໄຟນໍ 3 ເຊິ່ງອັນນີ້ເປັນອີ່ຫຍັງທີ່ເຮົາບໍ່ຄວນຈະເຮັດເລີຍ. ຕົວນີ້ກໍຄືເລື່ອງຂອງການເຊບປະຫວັດໂຄດເກົ່າ ໂຄດໃໝ່ ແລະ ອີກຢ່າງໜຶ່ງທີ່ GitHub ຈະເຂົ້າມາຊ່ວຍ ຄືເຮົາເຄີຍບໍ່ເຮັດວຽກໂປຣແກຣມໜຶ່ງ ອາດຈະບໍ່ໄດ້ເຮັດຄົນດຽວ ເຮົາຂຽນສອງສາມຄົນ ແລ້ວຢາກແຊໂຄດໃຫ້ກັນ. ວິທີທີ່ຈະແຊ ໜຶ່ງແມ່ນການກັອບໃສ່ USB ໃຫ້ກັນນີ້ ມີໃຜເຄີຍເຮັດແດ່? ເອກະສານດຽວນີ້ Google Drive ເຮົາແກ້ແລ້ວແມ່ນບໍ່? ແຕ່ວ່າໂຄດເຮົາບັດນີ້ ເຮົາຊິແກ້ຈັ່ງໃດ? ສົ່ງຜ່ານ USB ໃຫ້ກັນ ຫຼືວ່າ copy paste ລົງ Messenger ສົ່ງໃຫ້ກັນ. ເຮັດ 14 ເນາະ 14 ກຸມພາ. ເຊິ່ງຕົວນີ້ກໍຄືແຊໃຫ້ກັນເຮັດຈັ່ງໃດ? ເລື່ອງການສົ່ງຜ່ານ Messenger ສົ່ງຜ່ານ USB ເປັນຫຍັງທີ່ບາບແລ້ວເນາະ. ແລ້ວກໍອີກຢ່າງໜຶ່ງແມ່ນ ເຮົາອາດຈະເປັນເຈີບັນຫາເກົ່າ ກໍຄືມີຕົວໃໝ່ ເວລາເຮົາແກ້ແລ້ວ ເຮົາກໍໄດ້ສົ່ງຕົວໃໝ່ມາໃຫ້ອີກ ແລ້ວກໍມີຕົວໄຟນໍໃຫ້ອີກ ແລ້ວກໍຍັງມີແກ້ໄຟນໍອີກ. ຕົວນີ້ເປັນຫຍັງທີ່ບາບ ຄືບໍ່ຄວນຈະເຮັດ developer ບໍ່ຄວນຈະເຮັດ. ຕົວງານເທົ່າກັບທຸກຢ່າງທີ່ເຮົາຂຶ້ນ. ດຽວວັນນີ້ເຮົາມາເບິ່ງວ່າ ສິ່ງທີ່ເປັນ best practice ຫຼືວ່າເປັນສິ່ງທີ່ເຮົາຄວນຈະເຮັດ ຄວນຈະເປັນຈັ່ງໃດ? ຄືເຮົາຈະຄວນຈະໃຊ້ version control. Version control ຊື່ມັນກໍບອກແລ້ວ ບອກວ່າ version ກໍຄືເປັນ version ເປັນຊຸດແຕ່ລະອັນແຕ່ລະອັນ ແລ້ວກໍ control ຄືຄວບຄຸມ ການຄວບຄຸມ version ຂອງໂປຣແກຣມເຮົາ. ເຮົາຄວນຈະມີຕົວທີ່ບອກວ່າເວລານີ້ມີຄົນເຮັດການປ່ຽນແປງຕົວໃດແດ່. ຄືຕົວນີ້ແມ່ນ ໄອ້ຈິງເພີ່ມ library ເຂົ້າໄປໃນໂຄດ ມື້ຕໍ່ມາມີຄົນຂຽນອີກ ແກ້ບັກບ່ອນນີ້ ໄອ້ໂກ້ເນາະ ມີຄົນເພີ່ມຟີເຈີໃໝ່ ແລ້ວມັນຄວນຈະບອກທັງເວລາ ແລ້ວກໍບອກວ່າໃຜເປັນຄົນແກ້ຕົວນີ້ ແລ້ວແກ້ບ່ອນໃດແດ່ ມີໂຄດຕ່າງຈາກເກົ່າບ່ອນໃດ ມີຄຳອະທິບາຍວ່າເປັນຫຍັງຕ້ອງແກ້ບ່ອນນີ້ ກໍຄື ແລ້ວກໍສາມາດນຳປະຫວັດໄດ້ຄືນເລີຍ ຕັ້ງແຕ່ເລີ່ມຕົ້ນຈົນຈົບວ່າເຮົາຊ່ວງໃດຊ່ວງໃດເປັນປີເປັນຫຍັງ ກໍກັບມາເບິ່ງຄືນໄດ້. ຕົວນີ້ຄື version control ຈະເຂົ້າມາຊ່ວຍເຮົາ. ແລ້ວ version control ມີຫຍັງແດ່? ຕົວຫຼັກໆທີ່ເຮົາໃຊ້ແມ່ນ GitHub ເນາະ. ດຽວມີຄົນຄຳຖາມໜຶ່ງຂຶ້ນມາຂອງໄອ້ໂກ້ໜຶ່ງ ອັນນີ້ github.com ເອົາ ຄຳຖາມຂອງໄອ້ໂກ້ Git ກັບ GitHub ຕ່າງກັນຈັ່ງໃດ? ອັນນີ້ບໍ່ກ່ຽວກັນເນາະ. ໂອ້ ໂອເຄ ຕົວນີ້ເວັບໄຊ GitHub ໂລໂກ້ນະ. Git ທີ່ເຮົາເວົ້າກໍຄືເປັນ version control ຫັ້ນແຫຼະ ທີ່ເຮົາລົງຢູ່ຄອມເຮົາ ແລ້ວເຮົາສາມາດຂຽນຕົວນັ້ນໄດ້ເລີຍວ່າ ເຮົາແກ້ໄຂບ່ອນໃດແລ້ວ ເຮົາຈະສາມາດນຳປະຫວັດໄດ້. ແຕ່ວ່າ GitHub ກໍຄື Git Server Git Server ມັນຈະຢູ່ເທິງເຊີເວີ ອາດຈະເປັນຢູ່ໃນຫ້ອງການໜຶ່ງ ຫຼື ຢູ່ນຳອິນເຕີເນັດເລີຍ ຢູ່ cloud server ເລີຍ ໃຫ້ເຮົາເຮັດວຽກຫຼາຍໆຄົນເນາະ ເຮົາສາມາດອັບຂຶ້ນບ່ອນນີ້ ແລ້ວເວລາທຸກຄົນແກ້ໄຂອັບຂຶ້ນ ແລ້ວຄົນໃໝ່ມາຂຽນຕໍ່ ກໍດຶງທີ່ໝໍນີ້ອັບນີ້ນະ ດຶງລົງມາແລ້ວຂຽນຕໍ່. ແລ້ວເວລາຫົວໜ້າ ເທສເຕີ ຫຼື ລູກຄ້າຢາກໄດ້ຫຍັງ ດຶງລົງມາອີກສ່ວນໜຶ່ງ. ໂຕນີ້ຄື Git Server ເຊິ່ງມີຫຼັກໆຈະມີ GitHub ທີ່ເຮົາຮູ້ຈັກກັນຫຼາຍໆເນາະ ແລ້ວກະ Bitbucket. ໂຕ Bitbucket ນີ້ຈະມີ ໂຕ GitHub ນີ້ນະ ໂຕ GitHub ນີ້ນະ ແມ່ນສຳລັບ Open Source. ທຸກຄົນຮູ້ Open Source? Open Source ຄຸ້ນໆ ຄຸ້ນ ໃຊ່ ກໍຄື GitHub ມັນຈະຟຣີເລີຍ ແລ້ວມັນບັງຄັບຄືຕ້ອງເປັນ Open Source ຄືເຈົ້າຕ້ອງປ່ອຍໂຄດເຈົ້າ ທຸກຄົນສາມາດເຂົ້າເບິ່ງໄດ້ ໂຄດເຈົ້າບໍ່ມີຄວາມລັບ. ຄັນເຈົ້າຢາກໄດ້ເປັນ private ທີ່ວ່າເກັບໂຄດຄວາມລັບ ເຈົ້າຕ້ອງຈ່າຍເງິນ. ແຕ່ວ່າ Bitbucket ຈະມີໂຕຟຣີມາໃຫ້ ເຮົາສາມາດສ້າງ private ໂຕທີ່ເປັນຄວາມລັບໄດ້ປະມານຫ້າໂປຣເຈັກ ຫຼື ຫຼາຍກວ່ານັ້ນ. ແລ້ວກະບັດນີ້ເຮົາຈະມາເລີ່ມເລື່ອງຄຳສັບເທັກນິກແລ້ວເນາະ. ມີຄົນຖາມ repository ແມ່ນຫຍັງ? ໃຜຮູ້ຈັກບໍ່? ແມ່ນການຝາກໄຟລ໌ ໂອເຄ ສ້າງ repository ກໍຄືກັບໂປຣເຈັກໜຶ່ງເນາະ. ດຽວເຮົາຈະມາລວມກັນອີກຫຼາຍໆ ວ່າມັນມີຫຍັງແດ່. ເຮົາມາເບິ່ງເລີຍບໍ່ວ່າ ຮູ້ຈັກເລີຍ ເຮົາຈະມາລອງເບິ່ງວ່າ ອັນທີ່ເວົ້າມານີ້ນະ ວ່າເກັບປະຫວັດ ແລ້ວກະແຊໂຄດໃຫ້ກັນ ມັນເຮັດຈັ່ງໃດແທ້? ດຽວຈະລອງຂຽນໂຄດເລີຍ ອາດຈະໜ້າເບື່ອເນາະຊ່ວງນີ້. ໂຕນີ້ຈະບໍ່ເວົ້າເລື່ອງການຕິດຕັ້ງ ເພາະວ່າທຸກຄົນໜ້າຈະເປັນຢູ່ແລ້ວນະ. ການຕິດຕັ້ງເນາະ ໄປເວັບໄຊນີ້ Git ກໍຄືລົງຢູ່ເຄື່ອງເຮົາ ເຮົາໃຊ້ຢູ່ເຄື່ອງເຮົາ ເຮົາຂຽນໂຄດແລ້ວເຮົາແບັກອັບໄດ້. ພຸ້ນເລີຍກັນເລີຍນີ້ ໂຕນີ້ເວັບໄຊທີ່ໂຫຼດ Git ເນາະ ແລ້ວກະເບິ່ງວິທີໃຊ້ຫຍັງຕ່າງໆຢູ່ນີ້ໄດ້. ແຕ່ວ່າຈະພາຂຽນໜ້ອຍໜຶ່ງ. ສົມມຸດຕອນນີ້ເຮົາມີສອງຄົນ ຕອນນີ້ມີອ້າຍເຕັດກັບອ້າຍບັອບຂຽນໂຄດນຳກັນເນາະ ສົມມຸດ. ບັດນີ້ຄັນຂຽນປົກກະຕິຊີ້ນະ ຄັນຂຽນປົກກະຕິກໍຄືຂຽນຄົນດຽວ ຂຽນແລ້ວຂຽນໄປຂຽນໄປ ຢາກສົ່ງໂຄດໃຫ້ອ້າຍເຕັດ ຢາກສົ່ງໂຄດໃຫ້ອ້າຍບັອບ ຕ້ອງກັອບຜ່ານ USB ສົ່ງ Messenger ແມ່ນບໍ່? ແຕ່ Git ຈະເຂົ້າມາຊ່ວຍ. ດຽວເລີ່ມຕົ້ນເຮົາຕ້ອງເຂົ້າມາເວັບໄຊ GitHub ແລ້ວມາສ້າງ repository ເນາະ new repository. Repository ກໍຄືໂປຣເຈັກຫັ້ນແຫຼະ. ສ້າງໂປຣເຈັກ. ດຽວຈະເບິ່ງເປັນ GDG demo ແລ້ວກໍໃສ່ description ຫຍັງ ນີ້ ຕົວບ່ອນນີ້ເນາະ public ກໍຄືປ່ອຍເສລີ ຄືທຸກຄົນເຫັນໂຄດເຮົາທຸກຢ່າງກັນໄດ້. ຕົວນີ້ GitHub ບັງຄັບ ຄັນເຮົາຢາກໄດ້ຕົວ private ເຮົາຕ້ອງເສຍເງິນ. ໂອເຄ ຕົວນີ້ແມ່ນໄຟລ໌ readme ແມ່ນໄຟລ໌ທີ່ນີ້ເນາະ. ເຮົາມາເບິ່ງຕົວຢ່າງຂອງ open source ຂອງ Facebook ກໍຄື React JS ເປັນ framework ສຳລັບຂຽນເວັບ. ຕົວນີ້ເຫັນບໍ່ວ່າໂຄດມັນຈະປ່ອຍເສລີເລີຍ ຄືທຸກຄົນສາມາດເຂົ້າມາເບິ່ງໂຄດວ່າໂປຣແກຣມນີ້ນະ ມີເຮັດມາຈາກຫຍັງແດ່. ແລ້ວກໍຈະມີຕົວໄຟລ໌ readme ແມ່ນຕົວນີ້ນະ readme.md ນີ້ ມັນຈະເປັນຂໍ້ມູນທີ່ເຮົາຂຽນບອກໃຫ້ຄົນທີ່ມາເບິ່ງໂປຣເຈັກເຮົາວ່າ ເອີ ຕ້ອງເຮັດຫຍັງ ຕ້ອງເຮັດຫຍັງ. ອັນນີ້ມັນກ່ຽວກັບຫຍັງ? ຄັນເຮົາຢາກໄດ້ ເຮົາກໍໝາຍຕິກເອົາຢູ່ນີ້ ແລ້ວເຮົາກໍມາຂຽນບາດຫຼັງ. ສ້າງ repository ເນາະ ປຶບ ຈະໄດ້ມາເປັນຕົວນີ້. ແລ້ວບາດນີ້ເຮົາກະ ຕໍ່ມາແມ່ນເຮົາຈະເອົາມາລົງໃນເຄື່ອງເຮົາ ເຮົາ ຕົວນີ້ clone ເນາະ. ໄດ້ຄຳໜຶ່ງລະ clone ກໍຄືການດຶງລົງມາ copy ອອກມາ. ດຽວເຮົາຈະໃຫ້ອ້າຍເຕັດ clone ໃຊ້ຄຳສັ່ງ git clone. Init. ໂອເຄ ຕອນນີ້ມັນຂຶ້ນກັບຄວາມໄວເນັດ. ໄວ ໂອເຄ ຮຽບຮ້ອຍ. ບັດນີ້ເຮົາກໍຈະເຫັນບໍ່ວ່າເຮົາດຶງມາແລ້ວ ມັນກໍຈະໄດ້ໄຟລ໌ readme ຄືກັບຢູ່ເທິງຫັ້ນ ວ່າມັນມີຫຍັງແດ່. ໄດ້ ຕົວນີ້ແມ່ນມັນດຶງມາແລ້ວ ມັນຢູ່ໃນໂຟນເດີໃດ? ມັນຈະຊ້ອນເຂົ້າໄປໃນໂຟນເດີໜຶ່ງອີກທາງໃນ. ຄວາມຈິງຕ້ອງໄດ້ເຂົ້າຜ່ານກ່ອນ ເລື່ອງຜ່ານຈະ ແຕ່ຕົວນີ້ເຮົາຈະບໍ່ໄດ້ເວົ້າເຖິງ ເຮົາຂ້າມໄປເລີຍ. ທຸກຄົນອາດຈະໃຊ້ terminal ເນາະ ຄັນບໍ່ທັນໄດ້ໃຊ້ກໍລອງສຶກສາເບິ່ງ. ແຕ່ວ່າ ແຕ່ພວກ terminal ເນຍ terminal ໂຕ CMD ນີ້ນະ ໂຕທີ່ມີຄຳສັ່ງ ຕ້ອງໄດ້ໃຊ້ເນາະ ຄັນບໍ່ໃຊ້ບາບ developer ບໍ່ໃຊ້ນະບາບ. ດຽວ ຕົວນັ້ນຈະບໍ່ແມ່ນສະໂຄບຂອງເຮົາ ຈະຂ້າມໄປເລີຍ. ເຮົາຈະມີເນາະ ໄຟລ໌ readme. ບັດນີ້ສົມມຸດອ້າຍເຕັດຢາກສ້າງໄຟລ໌ໜຶ່ງຂຶ້ນມາ ຂຽນເນາະ ສົມມຸດຢາກສ້າງ av.java ເນາະ ແລ້ວຂຽນໂຄດອີ່ຫຍັງຊີ້ ຂຽນໂຄດ ສົມມຸດ ແມ່ນເຮົາຂຽນພາສາ ພາສາຫຍັງກໍໄດ້ ມັນຈະ detect ໃຫ້ເລີຍ Java ເນາະ. ອັນນີ້ຂຶ້ນກັບມັນ system ເນາະ ໂປຣແກຣມນີ້ ໂປຣແກຣມຂຽນ. ມັນຄື error ເກີດຫຍັງຂຶ້ນ? HTML ກໍໄດ້ ເອົາ HTML ເນາະ ຢ່າລຶບໄຟລ໌ນີ້ກ່ອນ. ຕອນນີ້ຊິເອົາຊິຕັດອອກແລ້ວ ຂຽນມາຕັ້ງດົນ ຂຽນ ໂອເຄ ດຽວເຮົາຈະສ້າງໄຟລ໌ HTML ເນາະ ໄດ້ໃຊ້ແນ່ນອນ ຄັນມາໃນຫ່ວງວົງໂຄຈອນຂອງໄອ້ໂປຣແກຣມເມີລະ ທີ່ໃດໂປຣແກຣມເມີໃນອະນາຄົດເນາະ. ມັນມານຳມື້ນັ້ນ ມັນມານຳ VS Code. ສົມມຸດທຸກຄົນອາດຈະໄດ້ຮຽນ HTML ຢູ່ແລ້ວແມ່ນບໍ່? ໜ້າຈະກຳລັງ ປີໜຶ່ງ ປີໜຶ່ງໄດ້ຮຽນແລ້ວແຫຼະ. ຕົວນີ້ເນາະ ສົມມຸດອ້າຍເຕັດສ້າງໄຟລ໌ຂຶ້ນມາແລ້ວ Hello World ແລ້ວບັດນີ້ເຮັດວຽກຮ່ວມກັນເນາະ ຕ້ອງເຮັດວຽກຮ່ວມກັບອ້າຍບອບຢູ່ລຸ່ມ ແລ້ວອ້າຍບອບຊິໄດ້ໂຄດຕົວນີ້ໄດ້ຈັ່ງໃດ? ບັດນີ້ອ້າຍເຕັດຕ້ອງຂຽນ ແລະ ຕ້ອງຢ່າລືມວ່າເຮົາມີ Git Server ກັບ Git ເຮົາຕ້ອງເອົາຂຶ້ນໄປເທິງເຊີເວີກ່ອນ ເຊິ່ງອ້າຍເຕັດກໍເຮັດໄດ້. ຄຳສັ່ງທີ່ເຮົາຈະໄດ້ໃຊ້ຕະຫຼອດມີ git status ເພື່ອເບິ່ງວ່າເຮົາ ຢ່າລືມ ເຮົາຕ້ອງເຂົ້າໄປກ່ອນ ນີ້ເນາະ ໄຟລ໌ GDG demo ໂອເຄ cd ໂອເຄ git status ເນາະ git status ມັນກໍຈະບອກວ່າ ຕົວນີ້ມີໄຟລ໌ເພີ່ມຂຶ້ນມາໃໝ່. ເຫັນຢູ່ບໍ່? ບໍ່ເຫັນ ບໍ່ເຫັນ. ອຸ້ຍຕາຍ ອຸ້ຍຕາຍ ອົດ ອົດ. ເປັນຫຍັງ ບໍ່ເປັນຫຍັງ. ເປັນຫຍັງ. ເຫັນບໍ່? ອໍ ມີໄຟລ໌ index.html ມັນມືດ ມັນມືດ ທີ່ຍັງບໍ່ໄດ້ commit. ອໍ ມັນຈະບອກວ່າມີໄຟລ໌ໃໝ່ທີ່ຍັງບໍ່ໄດ້ເອົາຂຶ້ນ ເອົາເຂົ້າໃນຕົວເຊບຫັ້ນ. ສິ່ງທີ່ເຮົາຈະເຮັດກໍຄື git add ເນາະ git status ທຳອິດແມ່ນ git status ຕົວນີ້ ເພື່ອເບິ່ງວ່າມີຫຍັງຕ່າງຈາກຕົວທີ່ເຮົາເຊບໄວ້ແລ້ວບໍ່ ແລ້ວກໍ git add. ປົກກະຕິແລ້ວເຮົາຈະຂຽນຊື່ໄຟລ໌ຕໍ່ຈາກນີ້ເນາະ ສົມມຸດເຮົາຢາກ add index.html ເຮົາກໍຂຽນຊື່ໄຟລ໌ ແຕ່ເຮົາສາມາດຂຽນຈ້ຳເມັດ ຫຼືວ່າໝາຍດາວ ມັນຈະ add ທຸກອັນ. ຈ້ຳເມັດ ມັນກໍ add ແລ້ວ. ເຮົາເບິ່ງ git status ອີກບາດໜຶ່ງ ມັນກໍຈະບອກວ່າ ນີ້ ເພີ່ມໄຟລ໌ໃໝ່ແລ້ວ index. ບັດນີ້ ສິ່ງທີ່ເຮົາຕ້ອງເຮັດຕໍ່ມາແມ່ນ git commit ແລ້ວກໍມີ dash m m message ເນາະ message ກໍຄືຂໍ້ຄວາມບອກວ່າເຮົາແກ້ຫຍັງ. ດຽວນີ້ເຮົາຈະບອກວ່າ add index.html ກໍຄືບອກທຸກຄົນໃຫ້ຮູ້ວ່າເຮົາເພີ່ມໄຟລ໌ index.html. Enter. ຕອນນີ້ມາເບິ່ງ git status ອີກບາດໜຶ່ງ ບອກວ່າທຸກຢ່າງອັບເດດ ກໍຄືເຮົາເຊບຕົວນັ້ນແລ້ວ ແຕ່ເຮົາເຊບຢູ່ເຄື່ອງເຮົາ. ບັດນີ້ເຮົາຕ້ອງເອົາຂຶ້ນເຊີເວີ ສິ່ງທີ່ເຮົາເຮັດແມ່ນ git push ເນາະ. ແຕ່ວ່າເທື່ອທຳອິດ ດຽວໄປເບິ່ງຢູ່ document ກໍໄດ້. ເທື່ອທຳອິດເຮົາຈະຕ້ອງບອກວ່າເຮົາ push ຂຶ້ນຕົວໃດ ເຊິ່ງຈະມີເລື່ອງຂອງກິ່ງອີ່ຫຍັງຂັ້ນສູງຂຶ້ນຕື່ມ ແຕ່ວ່າເຮົາຈະບໍ່ເວົ້າໃນຈຸດນີ້ ເຮົາຈະບອກຄ່າວໆ ແລະ ທຸກຄົນໄປສຶກສາຕໍ່. ເທື່ອທຳອິດເຮົາຕ້ອງເປັນນີ້ເນາະ git push u origin ແຕ່ວ່າເທື່ອຕໍ່ໄປແມ່ນເຮົາ git push ລ້າໆເລີຍ. ເວລາຈຳກັດ ເຮົາຈະໄປໄວໆ ໃຫ້ໄດ້ຄອນເຊັບ ແລ້ວໃຜສົນໃຈກໍໄປສຶກສາຕໍ່ເອງໄດ້. ຕົວນີ້ມັນຈະຖາມ username ແລ້ວກໍລະຫັດ ລະຫັດແອດມິນ. ໂອເຄ ຕອນນີ້ push ຂຶ້ນແລ້ວ ແລ້ວເຮົາຈະເບິ່ງໄດ້ຈັ່ງໃດວ່າເຮົາ push ແລ້ວ? ເຮົາກໍລອງມາເບິ່ງຢູ່ ປຶບ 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 ເຮົາເບິ່ງຢູ່ຕົວນີ້ເນາະ ຂອງເຮົາວ່າ ຕອນນີ້ມັນຍັງມີ git readme.md ອັນດຽວ ເຮົາກະລອງ refresh ເບິ່ງ ຈະເຫັນວ່າມີໄຟລ໌ໃໝ່ຂຶ້ນມາລະ ໄຟລ໌ index.html ຕົວນັ້ນລະ. Amazing, amazing. ໂອເຄ ບັດນີ້ອ້າຍເຕັດແລ້ວແຫຼະ ວ່າຊັ້ນ ເຮັດແລ້ວແຫຼະ ບັດນີ້ໂຍນວຽກໃຫ້ອ້າຍບອບ ຖິ້ມວຽກໃຫ້ອ້າຍບອບເຮັດບັດນີ້ນະ ອ້າຍບອບຕ້ອງມາເຮັດຕໍ່ ແລ້ວຊິເຮັດຈັ່ງໃດ? ຕ້ອງເພີ່ມວິດີໂອເຂົ້າ. ທຳອິດຄືກັນ ກໍຄືອ້າຍບອບຕ້ອງ clone ໂປຣເຈັກລົງມາໃສ່ໜ່ວຍຕົວເອງ. ດຽວຕົວຢ່າງທາງລຸ່ມເປັນອ້າຍບອບເນາະ git clone ເອົາ URL ຕົວເມື່ອກີ້ມາອີກ ຕົວນີ້ເນາະ ປຶບ ເຂົ້າມາ ອ້າຍບອບກໍດຶງລົງມາ ປັບ ຮຽບຮ້ອຍ. ມາເບິ່ງຕົວຂ້າງລຸ່ມເນາະ ຕົວນີ້ຂອງອ້າຍບອບ ກໍຈະເຫັນວ່າມັນມີໄຟລ໌ນີ້ຂຶ້ນມາຄືກັນ ເປັນໄຟລ໌ສອງໄຟລ໌ທີ່ຢູ່ເທິງອັນນັ້ນ ກໍເຫັນເປັນແບບນີ້. ຕົວນີ້ຄືຂຽນນຳກັນລະ. ບັດນີ້ລອງເບິ່ງວ່າອ້າຍບອບສາມາດເພີ່ມ ອ້າຍບອບຈະເພີ່ມຕົວໂຄດເນາະ ເປັນ hello GDG ວຽງຈັນ ປັບ ແລ້ວຢາກສົ່ງກັບຂຶ້ນຄືນເພື່ອໃຫ້ອ້າຍເຕັດໄດ້ໂຄດນຳ. ສິ່ງທີ່ອ້າຍບອບຕ້ອງເຮັດກໍຄືເກົ່າເລີຍ git status ມາເບິ່ງ. ອຸບ ໂອ້ ຕ້ອງເຂົ້າໄປກ່ອນເນາະ ຢ່າລືມ. ຄືເຮົາ clone ມາແລ້ວ ມັນຈະໄດ້ໂຟນເດີນ້ອຍຂ້າງໃນ ເຮົາກໍເຂົ້າໄປໃນໂຟນເດີນັ້ນ cd. ລືມບອກວ່າທີ່ຈິງມັນບໍ່ຈຳເປັນຕ້ອງໃຊ້ເທີມິນໍທີ່ຂຽນພິມຄຳສັ່ງ ມັນມີເປັນໂຕທີ່ GUI ເນາະ ຕົວນີ້ ມັນຈະເປັນໜ້າໂປຣແກຣມເມນູເລີຍ ໃຫ້ເຮົາເຫັນເລີຍວ່າເປັນຈັ່ງໃດຈັ່ງໃດ. ຕົວນັ້ນໃຊ້ຕົວນັ້ນກໍໄດ້ ແຕ່ວ່າຮູ້ສຶກວ່າຕົວນີ້ຈະໄວ ແລ້ວກໍສະດວກກວ່າ. ຕົວນີ້ມັນຊ້າເນາະ ແບບເຫັນບໍ່ ສ່ວນທີ່ເປີດໂປຣແກຣມໄດ້. ຕົວນີ້ບໍ່ແມ່ນຂອງ Git ເລີຍປະ? ຕົວນີ້ເປັນຂອງ third party ບໍ່? ມັນເອົາ ມັນໃຊ້ ຂອງ Git ກໍມີນະ Git ກໍມີ Git Desktop Git Desktop ຕົວນີ້ຄັກກວ່າ ແຕ່ກໍຊ້າ ຊ້າກວ່າຕົວນັ້ນອີກ. ເຫັນບໍ່ ມັນຊ້າ ກໍເລີຍວ່າໃຊ້ເທີມິນໍນີ້ມັນໄວ ປັບໆໆເລີຍ. ແລ້ວ ແລ້ວບາດນີ້ ແລ້ວ ແລ້ວ ແມ່ນແລ້ວ ແລ້ວບາດນີ້ ມັນຕົວປາໝຶກກັນແຫຼະ ໃຊ່ ປາໝຶກ. ເຫັນບໍ່ ຕົວນີ້ມັນຈະເຫັນພາບເລີຍວ່າເຮົາເຮັດຫຍັງ ເຮັດຫຍັງ. ຄັນເຮົາແຕກກິ່ງ ອໍ ມັນສຸດຍອດຫຼາຍ ຟຣີ ແຕ່ກໍມີເສຍເງິນຄືກັນ. ເຫັນບໍ່ ຄືເຮົາເຮັດໂປຣເຈັກ ຕົວນີ້ແມ່ນໃຜເຮັດ? ອ້າຍເຕັດຂຽນເນາະ. ຕົວນີ້ແມ່ນແບ່ງອອກມາວ່າຂ້ອຍຂຽນສ່ວນນີ້ ແລ້ວກໍເອົາມາລວມເຂົ້າກັນບັດຫຼັງ. ມັນສາມາດເຮັດໄດ້ຫຼາຍອັນ ແຕກກິ່ງເນາະ. ດຽວເຮົາຈະໃຊ້ແຕ່ເທີມິນໍໄປກ່ອນ. ບັດນີ້ອ້າຍບອບຢູ່ນີ້ແລ້ວ ອ້າຍບອບລອງ git status ອ້າຍບອບຢູ່ຕໍ່ໜ້າແລ້ວເນາະ ຕອນນີ້ເນາະ. ມັນກໍຈະບອກວ່າຢູ່ນີ້ລະ ວ່າມີໄຟລ໌ທີ່ປ່ຽນແປງ ມີ index.html modify ຄືໄຟລ໌ຕົວນີ້ປ່ຽນ ແລ້ວກະຄືເກົ່າ git add ກະຄືເພີ່ມເຂົ້າມາ ແລ້ວກະມີຄົນຫາວນອນ. ໂອເຄ ເຮົາກໍບອກວ່າເຮົາເພີ່ມຫຍັງ ເຮົາເພີ່ມ add hello GDG ETE ເນາະ ປັບ ເຮີ້ຍ ເກີດຫຍັງຂຶ້ນ? ມີອັນນັ້ນ double quote ອໍ ມັນເປັນ double quote ເອົາອັນໜຶ່ງ. ຕົວນີ້ ເຮົາຈະບອກວ່າເຮົາເພີ່ມມັນ hello GDG ເນາະ. ບັດນີ້ເຮົາກະ git push ຄືກັນ ປັບ ລືມ ລືມ ລືມ. ເຮີ້ຍ ອາຈານ ອາຈານ ໃຄແຕ່ພິມຜິດ ໃຄແຕ່ພິມຜິດ ບໍ່ ພິມຜິດ ເມື່ອກີ້ພິມຜິດ ລະຫັດເວັບອື່ນ ມັນມີຫຼາຍເວັບລົງກັນ. ຕົວນີ້ກໍຄືອ້າຍບອບ push ຂຶ້ນແລ້ວ ມັນກໍຈະຢູ່ເຊີເວີ. ດຽວເຮົາມາເບິ່ງ ເຮົາມາເບິ່ງນຳກັນອີກວ່າເຊີເວີນີ້ນະເພີ່ມຂຶ້ນແລ້ວບໍ່. ໂອເຄ ເຫັນບໍ່ວ່າຕົວນີ້ນະ ມັນຈະບອກວ່າ add hello html ແລ້ວກໍຕົວທຳອິດແມ່ນ initial ສະແດງວ່າຕົວນີ້ຕົວໃໝ່ແລ້ວ. ເຮົາລອງກົດເຂົ້າໄປເບິ່ງ ມັນເປັນຕົວໃໝ່ແລ້ວແມ່ນບໍ່? ເຫັນບໍ່? ໂອເຄ. ລັກຂຽນໃສ່ນີ້. ເຮົາສາມາດມາເບິ່ງໄດ້ຢູ່ນີ້ເນາະ ສາມຄອມມິດ ກໍຄືມີຄົນເອົາຂຶ້ນມາສາມເທື່ອແລ້ວ. ເທື່ອທີໜຶ່ງທີ່ເຮົາສ້າງໂປຣເຈັກ ມັນກໍໄລ່ເປັນຄອມມິດໜຶ່ງ, ເທື່ອທີສອງແມ່ນອ້າຍເຕັດສ້າງ, ເທື່ອທີສາມແມ່ນອ້າຍບອບເອົາຂຶ້ນມື້ກີ້ນີ້. ເກັ່ງກວ່າຂ້ອຍຄົນດຽວ. ເຮົາຈະເຫັນວ່າມັນມີຫຍັງແດ່ແມ່ນບໍ່? ມີເພີ່ມອິນເດັກ HTML ແລ້ວເຮົາຢາກເບິ່ງໂຕນີ້ວ່າມັນຕ່າງຈັ່ງໃດ. ເຮົາກໍລອງເຂົ້າໄປເບິ່ງໄດ້ວ່າຄອມມິດນີ້ນະ ມີຫຍັງເພີ່ມຂຶ້ນມາ. ເຫັນບໍ່? ມັນຈະບອກວ່າ ນີ້ ບ່ອນນີ້ນີ້ ມີການເພີ່ມໂຄດໂຕນີ້ຂຶ້ນມາ. ເຮົານຳໄດ້ເລີຍວ່າໃຜເປັນຄົນເພີ່ມ ແລ້ວເພີ່ມສ່ວນໃດແດ່. ມີສາມສີ່ໄຟລ໌ ມັນກໍນຳໄດ້ເລີຍ. ໂຕນີ້ມັນເຮັດໃຫ້ນຳປະຫວັດໄດ້ ແລ້ວກໍຂຽນໂຄດຊ່ວຍກັນຫຼາຍໆຄົນໄດ້. ຫຼັກໆ ກິດຈະໃຊ້ໃນເລື່ອງຂອງພວກນີ້ແຫຼະ ແລ້ວຍັງມີເລື່ອງຂອງແຕກກິ່ງ ເຊິ່ງເຮົາຈະ ເວລາໜ້າຈະບໍ່ທັນມື້ນີ້ ຄືແຕກກິ່ງ ເຮົາສາມາດແບ່ງວຽກກັນໄດ້. ສົມມຸດຜູ້ນີ້ເຮັດໜ້າທຳອິດ, ຜູ້ນີ້ເຮັດໜ້າທີສອງ, ອ້າຍບອບເຮັດໜ້າວິດີໂອ, ອ້າຍເຕັດເຮັດໜ້າລວມເນາະ ຊີ້ນະ. ກໍແບ່ງກັນແຍກກັນໄປເຮັດວຽກຄົນລະອັນ ແລ້ວສຸດທ້າຍຈຶ່ງມາລວມກັນ. ໂຕນັ້ນກໍຈະເອີ້ນ Git branch ຄືແຕກກິ່ງ Git branch ເຫັນຢູ່ຫວາ? ຄືແຕກກິ່ງເນາະ. ດຽວເອົາໄວ້ຊົ່ວໂມງໜ້າ ຫຼືວ່າເຊສຊັນໜ້າກ່ອນ ໃຫ້ອ້າຍບອບຂຶ້ນເວົ້າເນາະ. ໂຕນີ້ກໍຄືຫຼັກໆທີ່ເຮົາຕ້ອງໄດ້ໃຊ້ຂຽນໂຄດຮ່ວມກັນຫັ້ນແຫຼະ ແລ້ວກໍເລື່ອງເກັບປະຫວັດ. ດຽວຈະມາປະມວນຄືນວ່າຄຳສັບ ຄຳສັ່ງທີ່ເຮົາໃຊ້ຫຼັກໆມີຫຍັງແດ່. ໂອເຄ ເຮົາມີທີ່ໃຊ້ປະຈຳເນາະ ມີ git status ຄືເບິ່ງວ່າໂຄດເຮົາກັບໂຕທີ່ເຊບໄວ້ນະ ມັນຕ່າງກັນບໍ່ ເຮົາເພີ່ມຫຍັງຂຶ້ນມາບໍ່. ແລ້ວກໍມີ git add ໃນການເພີ່ມໂຄດທີ່ຕ່າງແລ້ວນະ ເຂົ້າໄປໃນໂຕເຊບ. ແລ້ວຍັງມີຄຳສັ່ງອື່ນໆອີກ git diff ທີ່ເອົາເບິ່ງວ່າມັນຕ່າງກັນບ່ອນໃດ ອີ່ຫຍັງຈັ່ງໃດ. ແຕ່ໃຊ້ເທີມິນໍຈະບໍ່ສະບາຍປານໃດ ຕ້ອງໃຊ້ເປັນໂປຣແກຣມຕົວນັ້ນຈະເບິ່ງງ່າຍ. ຄັນ Android Studio ມັນກໍຈະມີມາໃຫ້ເລີຍ ເບິ່ງຢູ່ Android Studio ໄດ້ເລີຍວ່າໂຄດຕົວນີ້ກັບຕົວນີ້ມີຫຍັງເພີ່ມຂຶ້ນມາ. ແລ້ວກໍມີ git push ກໍຄືເອົາຂຶ້ນໄປເຊີເວີ ແລ້ວກໍມີ git commit git commit ກ່ອນເນາະ ກໍຄືເຊບເຂົ້າ ແຕ່ມັນຍັງຈະຢູ່ໃນໜ່ວຍເຮົາ ແລ້ວກໍ git push ຄືເອົາຂຶ້ນເຊີເວີໄປ ໃຫ້ທຸກຄົນໄດ້ດຶງລົງມາ. git clone ເມື່ອກີ້ນີ້ ດຶງລົງມາເທື່ອທຳອິດ. ມີ git pull ເນາະ git push ກໍຄືຍູ້ຂຶ້ນໄປ git pull ເທື່ອທຳອິດເຮົາ clone ແມ່ນບໍ່ ຄື copy ລົງມາ ແຕ່ວ່າເທື່ອຕໍ່ໆໄປນະ ທີ່ໝູ່ແກ້ແລ້ວເຮົາຢາກດຶງລົງມາ. ດຽວຕົວຢ່າງອ້າຍເຕັດເນາະ ຕອນນີ້ໂຄດອ້າຍເຕັດສັງເກດບໍ່ ຍັງເປັນຕົວເກົ່າ. ຄັນອ້າຍເຕັດຢາກອັບເດດເນາະ git pull git status ເບິ່ງກ່ອນກໍໄດ້ ປຶບ ມັນບອກວ່າອັບເດດ ໝາຍຄວາມວ່າຈັ່ງໃດ ອັບເດດແລ້ວ ທັງໆທີ່ໂຄດຂອງອ້າຍບອບແມ່ນໄປໄກກວ່າແລ້ວ ກໍຄືມັນຍັງຢູ່ໃນເຄື່ອງເຮົານີ້ນະ ໂຄດທີ່ຢູ່ເຄື່ອງເຮົາກັບຕົວຄອມມິດລ່າສຸດນີ້ນະ ມັນເທົ່າກັນແລ້ວ ເຮົາຕ້ອງດຶງຄອມມິດທີ່ອ້າຍບອບເອົາຂຶ້ນໄປແລ້ວນະ ດຶງລົງມາ ເຊິ່ງ git pull git pull ດຶງລົງມາ ປັບ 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 ເຫັນບໍ່ ອ້າຍເຕັດກໍຈະໄດ້ໂຄດໃໝ່ທີ່ອ້າຍບອບຂຽນເມື່ອກີ້ນີ້. ເປັນຈັ່ງໃດ Amazing ບໍ່? ກໍຄືຄຳສັບຫຼັກໆກໍມີ repository repository ກໍຄືຕົວໂປຣເຈັກຫັ້ນແຫຼະ ເວົ້າລວມໂປຣເຈັກທັງໝົດກໍຄື repository ທີ່ເຮົາສ້າງຢູ່ Git Server. ມີ stage ຕອນນີ້ບໍ່ໄດ້ເວົ້າເນາະ ເມື່ອກີ້ນີ້ stage ກໍຄືການທີ່ເຮົາ git add ເຂົ້າໄປ add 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 ເຂົ້າໄປ ແລ້ວມັນຈະມີຊຸດແມ່ນບໍ່ ກ່ອນທີ່ເຮົາຈະ commit ເຂົ້າໄປເປັນຕົວເຊບນະ ຊ່ວງນີ້ກໍຈະເອີ້ນວ່າ stage ເປັນທິດສະດີ ເຊິ່ງກໍບໍ່ໄດ້ໄປເບິ່ງລະອຽດດອກ ເພາະວ່າມັນບໍ່ໄດ້ອອກສຽງ ເບິ່ງເທົ່າທີ່ເຮົາໄດ້ໃຊ້. ແລ້ວກໍມີ commit ບໍ່ ທີ່ເຊບເຂົ້າໄປ ແຕ່ຍັງຢູ່ໃນໜ່ວຍເຮົາ ແລ້ວກໍມີ git branch ທີ່ວ່າແຕກກິ່ງ ແລ້ວກໍມີ git push ທີ່ເອົາຂຶ້ນໄປ. ຈະບໍ່ໄດ້ເວົ້າລະອຽດ ຄືບອກນະ ມັນບໍ່ໄດ້ອອກສຽງ. ດຽວມາເບິ່ງຄຳຖາມເນາະວ່າ ແຕ່ລະຄົນຖາມມາ ໂຕນີ້ແມ່ນໂນ້ຖາມມາວ່າ ຖ້າບໍ່ໃຊ້ Git ໂປຣແກຣມເມີຖ້າບໍ່ໃຊ້ GitHub ນີ້ ຊີວິດຈະເປັນຈັ່ງໃດເນາະ? ບາບ. ຢາກບອກວ່າ ຄັນເຈົ້າເຂົ້າມາໃນວົງການ developer ແລ້ວ ຍາກຫຼາຍທີ່ເຈົ້າຈະບໍ່ໃຊ້ GitHub ເຖິງເຈົ້າຈະບໍ່ໄດ້ໃຊ້ແບບ push ຂຶ້ນ ແບບເຊບໂຄດຫຍັງ ແຕ່ສຸດທ້າຍແລ້ວ ເວລາເຈົ້າໄປດຶງ library ເຈົ້າໄປເອົາໂຄດມາຂຽນ ສຸດທ້າຍເຂົາເຈົ້າກໍປ່ອຍທາງ GitHub ເຈົ້າກໍເຂົ້າມາ GitHub ຄືເກົ່າ. ແລ້ວຄັນເຈົ້າໃຊ້ແລ້ວກະຄວນຈະປ່ອຍ ຄືເຈົ້າໃຊ້ໂຄດຂອງຄົນອື່ນແລ້ວ ເຈົ້າຄວນຈະປ່ອຍໂຄດຂອງຕົວເອງນຳ ໃຫ້ຄົນອື່ນໄດ້ຮຽນ ຂຽນບລັອກຂຽນຫຍັງນຳເນາະ. ເພາະສະນັ້ນ ນັ້ນແຫຼະ ຄືຄັນບໍ່ໃຊ້ GitHub ກໍຄືບາບ. ຕົວນີ້ເນາະ ເປັນຫຍັງຕ້ອງໃຊ້ GitHub ໃຊ້ແລ້ວມັນດີຈັ່ງໃດ? ຂອງຖາມໂດຍອ້າຍແມັກເນາະ ຄຳຕອບທີ່ກ່ຽວກັນເນາະ ຕົ້ນໆ ໂຄດເປັນອະໄລອະ? ໄມ່ຮູ້ສິ ບໍ່ໄດ້ຕອບເລີຍ. ກໍຄືທີ່ບອກມາເມື່ອກີ້ແຫຼະ ຄືມັນຈະຊ່ວຍເຊຟເຮົາ ເຮົາເບິ່ງເຮົາເອງຫັ້ນແຫຼະວ່າເຮົາແກ້ບ່ອນໃດ. ສົມມຸດເຮົາຂຽນໄປແລ້ວມັນເອີເຣີ ເຮົາຢາກໄດ້ໂຄດເກົ່າ ເຮົາກໍກັບໄປເບິ່ງໄດ້ ຫຼືເຮົາຂຽນຫຼາຍໆຄົນ ເຮົາກໍຮ່ວມງານກັນໄດ້ ແບ່ງຟີເຈີກັນຂຽນ. ຕົວນີ້ເປັນປະໂຫຍດຫຼັກໆເລີຍ. ແລ້ວກໍອີກສຳຄັນອັນໜຶ່ງກໍຄື open source ເຮົາປ່ອຍໂຄດໃຫ້ຄົນອື່ນເຂົ້າມາເອົາໂຄດເຮົາໄດ້. ເຮົາຂຽນໂປຣແກຣມແລ້ວເຮົາຢາກປ່ອຍໃຫ້ຄົນສຶກສາຕໍ່ ເອົາໄປເຮັດຕໍ່ ກໍປ່ອຍຜ່ານ GitHub. ແລ້ວກໍດຽວເຮົາກໍບອກຫຼາຍຢ່າງເນາະ ມີຫຍັງແດ່ທີ່ GitHub ຊ່ວຍບໍ່ໄດ້ ແລ້ວກໍເຮົາຕ້ອງລະວັງເວລາໃຊ້ GitHub. ໜຶ່ງແມ່ນຕົວນີ້ເນາະ ມີໃຜເຂົ້າໃຈມຸກນີ້ເລີຍ? ມີໃຜເຂົ້າໃຈມຸກນີ້ແດ່? ມຸກນີ້ ມີໃຜເຂົ້າໃຈ? ໃຫ້ເວລາຄິດ. ອໍ 59 ກັບ 1 ດີ. 59 ກັບ 1 ດີ. ມີຄົນຢູ່ສອງປະເພດເນາະ ກໍຄືຄົນທີ່ ໂປຣແກຣມເມີຈະມີສອງປະເພດ ກໍຄືຂຽນແລ້ວເປີດວົງເລັບຢູ່ນີ້ເລີຍ ກັບຄົນທີ່ຂຽນສະເຕດເມັນຢູ່ເທິງແລ້ວຈະມາເປີດວົງເລັບຢູ່ລຸ່ມ. ມີໃຜເປັນປະເພດທຳອິດແດ່? ມີໃຜເປັນປະເພດທີສອງ? ປະເພດທີສອງນີ້ຈະແມ່ນເລີ່ມຈາກ C programming 5 ດາວ. ປະເພດທີໜຶ່ງແມ່ນເລີ່ມຈາກ Java. ປະເພດທີສາມ ປະເພດທີສາມ ປະເພດທີສາມແມ່ນພວກ Python ທີ່ຈະບໍ່ມີຢູ່ແລ້ວ ໃຊ້ Python. ໂອເຄ ຕົວນີ້ເນາະ ເວລາໃຊ້ Git ຄວນລະວັງ ເພາະວ່າເປັນຫຍັງ ເຮົາຂຽນຫຼາຍໆຄົນແມ່ນບໍ່ ເຮົາພຸດຂຶ້ນໄປ ແລ້ວບາງທີເຮົາຂຽນຊ້ຳກັນ ຕຳກັນ ຕົວນີ້ອາດເກີດຂຶ້ນໄດ້. ເພາະສະນັ້ນ ຕົວແບ່ງກິ່ງຫັ້ນນະ ຕົວຂັ້ນສູງຕໍ່ໄປຈະເປັນປະໂຫຍດ. ຂຽນແລ້ວຄວນຈະມີ ຖ້າເປັນທີມ ຄວນຈະລວມກັນດີໆວ່າຂຽນຟໍແມັດແບບໃດ ແບບມັນຈຶ່ງດີເນາະ. ແລ້ວກະອີກອັນໜຶ່ງແມ່ນຕົວນີ້ ການຂຽນໂປຣແກຣມ ຄັນໃຜຂຽນອາດຈະຮູ້ດີວ່າ ເວລາທີ່ເຮົາໃຊ້ຂຽນໂປຣແກຣມເນາະ ຈະມາປະມານຕົວນີ້. ການນັ້ນມັນຈະເປັນການທີ່ແກ້ບັນຫາ ດີບັກໂຄດ. ຕົວນີ້ GitHub ຈະເຂົ້າມາຊ່ວຍແຫຼະ ຄືເຮົາແກ້ບັນຫາດີບັກ ເຮົາກໍໃຫ້ຄົນໜຶ່ງດີບັກ ເຮົາກໍພຸດຂຶ້ນ ແຕກກິ່ງ. ແຕກກິ່ງຈະເປັນຫຍັງທີ່ຈຳເປັນຫຼາຍຂັ້ນສູງຕົວນີ້ ຄືຄັນຕົວໃດມີບັກ ໂຄດຕົວໃດມີບັກ ເຮົາກໍແຕກກິ່ງໄປແກ້. ໂຄດຫຼັກກໍຍັງຢູ່ປົກກະຕິ ບໍ່ມີບັກຫຍັງດອກ. ສ່ວນທີ່ມີບັກກໍເອົາໄປແກ້ຢູ່ເນາະ. ກະເວົ້າຄ່າວໆເນາະ ບໍ່ໄດ້ລົງເລິກຫຼາຍ ເພາະວ່າຂະໜາດເວົ້າຄ່າວໆກໍຍັງມີຄົນຫານອນ. ກໍເລີຍວ່າປະມານນີ້. ດຽວສຸດທ້າຍກໍຝາກທຸກຄົນວ່າ keep calm and code on ເນາະ. ຄັນໃຜເຂົ້າໃຈ? ບໍ່ເຂົ້າໃຈ. ບໍ່ເຂົ້າໃຈ ບໍ່ເຂົ້າໃຈອີກແລ້ວ. ໂອເຄ.